ເອີ ຕອນນີ້ເຮົາກໍເຊັກເອົາອອກຈາກໂຮງແຮມແລ້ວເນາະ ໂຮງແຮມໂດມອນ. ໂອເຄ ໂອກາດໜ້າພໍ້ກັນໃໝ່ ໂຮງແຮມໂດມອນເນາະ. ມື້ນີ້ຈະເປັນມື້ສຸດທ້າຍ ດຽວເຮົາຈະພາໄປສາມບ່ອນເນາະມື້ນີ້. ໂອເຄ ວັນນີ້ເຮົາກໍມາສະຖານທີ່ແລກເຮົາ ກໍຄືຖ້ຳຈັງ ຖ້ຳຈັງ. ອັນນີ້ກໍເປັນສະຖານທີ່ຍອດຮິດທີ່ຄົນມາວັງວຽງແລ້ວຈະຕ້ອງຖ່າຍ. ຂົວສີສົ້ມ ຂົວສີສົ້ມ ຜູ້ນ້ອຍ. ໂອເຄ ຕອນນີ້ເຮົາກໍໄດ້ຍ່າງເຂົ້າມາແລ້ວເນາະ. ອັນນີ້ແມ່ນຂົວສີສົ້ມທີ່ຖ່າຍເບິ່ງມື້ກີ້ນີ້ເນາະ. ໂອເຄ ດຽວເຮົາຊິພາມາກິນອາຫານກ່ອນເນາະ ກິນອາຫານຕອນເຊົ້າກ່ອນ ແລ້ວກໍຈະຂຶ້ນໄປທີ່ຖ້ຳຈັງເຮົາເນາະ. ໂອເຄ. ຕອນນີ້ເຮົາກໍສັ່ງປາໜຶ້ງບັກນາວ ແລ້ວກໍເຂົ້າໃຫ້ສາວໆ ຢ່າງນີ້ເນາະ ເປັນຫ້າຈານ. ໂອເຄ ຕອນນີ້ເຮົາກະກິນເຂົ້າອີ່ມແລ້ວເນາະ. ດຽວຈະພາໄປເບິ່ງທະເລສາບສີຟ້ານ້ອຍເນາະ ຫຼືວ່າ Blue Lagoon ນັ້ນເອງ. ຕອນນີ້ເຮົາກະຊື້ປີ້ຂຶ້ນຖ້ຳຈັງເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ເຮົາກໍຂຶ້ນມາໄດ້ 80 ຂັ້ນແລ້ວເນາະ. ໂອເຄ ດຽວນັບກັນຕໍ່. ຕອນນີ້ເຮົາຂຶ້ນມາຈັນສຸດແລ້ວເນາະ 147 ຂັ້ນ. ໂອ້ ວ້າວ ຍອດຖ້ຳຈັງ. ຢູ່ທາງດ້ານໃນຖ້ຳຈັງກໍຈະເປັນປາກົດການຫີນຍ້ອຍເນາະ. ຫີນຍ້ອຍນີ້ເກີດຈາກນ້ຳທີ່ມີຕະກອນຂອງຫີນ ຕາມການເວລາ ນ້ຳທີ່ຍ້ອຍລົງມາ ມີຫີນຕະກອນຕິດຕາມລົງມາເນາະ. ຫີນຕະກອນຕົວນັ້ນກໍເປັນຫີນປູນນັ້ນເອງ.